ກາລະຄັ້ງໜຶ່ງມີພໍ່ເຖົ້າ ແລະ ຫຼານຊາຍ, ພວກເຂົາໄດ້ລ້ຽງໝາເອົາໄວ້ໂຕໜຶ່ງ ເພື່ອໃຊ້ຂີ່ໄປມາ. ຢູ່ມາມື້ໜຶ່ງມີຊາຍຄົນໜຶ່ງຍ່າງມາພົບກັບພວກເຂົາ, ຈຶ່ງໄດ້ທັກທ້ວງຂຶ້ນວ່າ, ໝາຂອງເຈົ້າຊ່າງມາງາມແທ້, ຂ້ອຍຫາກໍເຄີຍເຫັນໝາທີ່ງາມແບບນີ້ເປັນເທື່ອທຳອິດໃນຊີວິດ. ພໍ່ເຖົ້າ ແລະ ຫຼານຊາຍໄດ້ຍິນແບບນັ້ນກໍພູມໃຈເປັນຢ່າງຍິ່ງ. ຊາຍຄົນນັ້ນຖາມຕໍ່ໄປວ່າ, ແລ້ວພວກເຈົ້າລ້ຽງໝາໂຕນີ້ເອົາໄວ້ເຮັດຫຍັງ? ພວກຂ້ອຍລ້ຽງໄວ້ຊ່ວຍລາກແກ່ຂົນເຄື່ອງຂົນຂອງນີ້ລະ. ພໍ່ເຖົ້າຕອບ. ຊາຍຄົນນັ້ນເວົ້າຕໍ່ໄປອີກວ່າ, ໂອ້ ເປັນຕາເສຍດາຍແທ້, ພວກເຈົ້າເອົາຂອງດີມີລາຄາມາໃຊ້ງານກະຈອກໆແບບນີ້ໄດ້ແນວໃດ? ຂ້ອຍໄດ້ຍິນຂ່າວວ່າຢູ່ໃນເມືອງມີເສດຖີຄົນໜຶ່ງ, ລາວມັກຂີ່ມ້າຫຼາຍ ແລະ ມັກສະສົມມ້າງາມໆ. ຫາກພວກເຈົ້າເອົາມ້າໂຕນີ້ໄປຂາຍຕ້ອງໄດ້ລາຄາດີແນ່ນອນ. ເຜີໆຂາຍມ້າໂຕນີ້ໄປ ອາດໄດ້ເງິນມາຊື້ມ້າທຳມະດາລ້ຽງໄດ້ເປັນ 10 ໂຕພຸ້ນ. ມັນຈະຄຸ້ມຄ່າກ່ອນໃດ. ຊາຍແປກໜ້າເວົ້າສຸດຄວາມແລ້ວກໍຍ່າງຈາກໄປ. ຈາກນັ້ນພໍ່ເຖົ້າ ແລະ ຫຼານຊາຍກໍຕົກລົງກັນວ່າຈະເອົາມ້າໂຕດັ່ງກ່າວນີ້ໄປຂາຍ. ເຊົ້າມື້ຕໍ່ມາພວກເຂົາທັງສອງກໍພາມ້າອອກເດີນທາງ ເພື່ອຈະໄປຂາຍມ້າໃຫ້ເສດຖີທີ່ຢູ່ໃນເມືອງ. ທັງສອງອອກເດີນທາງທ່າມກາງອາກາດທີ່ຮ້ອນອົບເອົ້າ. ເດີນທາງໄປໄລຍະໜຶ່ງ ຫຼານຊາຍຮູ້ສຶກເມື່ອຍຫຼາຍ ເດີນທາງຕໍ່ບໍ່ໄຫວ ຈຶ່ງຊວນພໍ່ເຖົ້ານັ່ງພັກຢູ່ແຄມທາງ. ລະຫວ່າງນັ້ນກໍມີຊາຍຄົນໜຶ່ງຜ່ານມາເຫັນ ຈຶ່ງຖາມພໍ່ເຖົ້າ ແລະ ຫຼານຊາຍວ່າ, ພວກເຈົ້າມາເຮັດຫຍັງຢູ່ນີ້? ຊາຍຄົນນັ້ນຖາມ. ຄືວ່າພວກຂ້ອຍຈະເຂົ້າໄປໃນເມືອງ, ແຕ່ຫຼານຂອງຂ້ອຍເມື່ອຍຫຼາຍ ໄປຕໍ່ບໍ່ໄຫວ ຈຶ່ງນັ່ງພັກຢູ່ທີ່ນີ້. ພໍ່ເຖົ້າຕອບກັບໄປ. ຊາຍຄົນດັ່ງກ່າວເວົ້າຕໍ່ໄປອີກວ່າ, ພວກເຈົ້າຄືມາໂງ່ແທ້, ມີມ້າຢູ່ນຳທັງທີ, ແທນທີ່ຈະຂີ່ ສຳພັດຍ່າງເອົາ, ມັນກະເມື່ອຍລະບໍ? ຊາຍຄົນນັ້ນກ່າວຈົບແລ້ວກໍຍ່າງຈາກໄປ. ໄດ້ຍິນເຊັ່ນນັ້ນ, ຫຼານຊາຍຈຶ່ງຂໍຂຶ້ນຂີ່ມ້າ ແລະ ບອກວ່າ ຖ້າດີເມື່ອຍແລ້ວຈະໃຫ້ພໍ່ເຖົ້າຂຶ້ນຂີ່ຜັດປ່ຽນກັນ. ຈາກນັ້ນພໍ່ເຖົ້າກໍຈູງມ້າພາຫຼານຊາຍເດີນທາງຕໍ່ໄປ. ລະຫວ່າງທາງກໍໄດ້ພົບກັບຊາຍຄົນໜຶ່ງອີກຍ່າງຜ່ານມາເຫັນ, ຈຶ່ງໄດ້ທັກທ້ວງຫຼານຊາຍທີ່ຂີ່ມ້າຢູ່ວ່າ, ເອົ້າ ຫຼານຊາຍ, ເປັນຫຍັງເຈົ້າຄືເປັນຄົນເຫັນແກ່ໂຕແບບນີ້? ຄືປະໃຫ້ພໍ່ເຖົ້າທີ່ແກ່ຊະລາຕ້ອງຍ່າງລຳບາກແບບນີ້? ເຈົ້າຄືອະກະຕັນຍູ ບໍ່ຮູ້ບຸນຄຸນຜູ້ເຖົ້າຜູ້ແກ່ເລີຍເນາະ. ແລ້ວຊາຍຄົນນັ້ນກໍຍ່າງຜ່ານໄປ. ໄດ້ຍິນເຊັ່ນນັ້ນ ຫຼານຊາຍກໍບໍ່ກ້າຂີ່ມ້າ ຈຶ່ງລົງມາ ແລະ ໃຫ້ພໍ່ເຖົ້າຂຶ້ນໄປຂີ່ແທນ. ເດີນທາງໄປອີກບໍ່ໄດ້ໄກປານໃດ ກໍມີຜູ້ຍິງຄົນໜຶ່ງຍ່າງຜ່ານມາເຫັນພວກເຂົາ ຈຶ່ງໄດ້ທັກທ້ວງພໍ່ເຖົ້າທີ່ຂີ່ມ້າຢູ່ວ່າ, ພໍ່ເຖົ້າ, ເປັນຫຍັງເຈົ້າຄືເປັນຄົນເຫັນແກ່ໂຕແບບນີ້? ຄືປະໃຫ້ຫຼານຂອງເຈົ້າທີ່ເປັນເດັກນ້ອຍຕ້ອງຍ່າງ, ແຕ່ເຈົ້າສຳພັດນັ່ງສະບາຍຢູ່ມ້າພຽງຄົນດຽວ. ເຖົ້າລ້າໆບໍ່ຮູ້ຈັກຄວາມ, ຊ່າງມາເອົາປຽບເດັກນ້ອຍຕາດຳໆແທ້ເຈົ້າ. ເມື່ອເວົ້າສຸດຄວາມ, ຍິງຄົນນັ້ນກໍຍ່າງຈາກໄປ. ໄດ້ຍິນເຊັ່ນນັ້ນ, ພໍ່ເຖົ້າ ແລະ ຫຼານຊາຍໄດ້ປຶກສາກັນ ແລະ ຕົກລົງກັນວ່າ ພວກເຮົາຄວນຂຶ້ນຂີ່ມ້ານຳກັນທັງສອງຄົນເລີຍ. ຈາກນັ້ນກໍເດີນທາງຕໍ່ໄປ. ແຕ່ເດີນທາງໄປບໍ່ພໍເທົ່າໃດ ກໍມີຜູ້ຊາຍຄົນໜຶ່ງຍ່າງຜ່ານມາເຫັນ ຈຶ່ງໄດ້ທັກທ້ວງພວກເຂົາອີກວ່າ, ໂອ້ ພວກເຈົ້ານີ້ຊ່າງເປັນຄົນທີ່ບໍ່ມີຄວາມເມດຕາປານີສັດເລີຍ. ຂຶ້ນໄປນັ່ງຫຼັງມ້າໂຕນ້ອຍໆ ຊ່າງທໍລະມານສັດແທ້ນໍ. ເຫັນໃຈສັດແດ່ແມ້, ມັນຮັບນ້ຳໜັກພວກເຈົ້າທັງສອງຄົນບໍ່ໄຫວດອກ. ຊາຍຄົນນັ້ນກ່າວຈົບແລ້ວກໍຍ່າງຈາກໄປ. ຕອນນີ້ທັງສອງບໍ່ກ້າເດີນທາງຕໍ່ໄປ ເພາະຖ້າບໍ່ຂີ່ມ້າ ຄົນກໍຫາວ່າໂງ່. ຫຼານຊາຍຂີ່ມ້າ ຄົນກໍຕຳໜິ, ພໍ່ເຖົ້າຂີ່ມ້າ ຄົນກໍວິຈານ ແລະ ຖ້າພາກັນຂີ່ທັງສອງຄົນ ກໍຖືກວິຈານວ່າທໍລະມານສັດ. ທັງສອງຈຶ່ງພາກັນຈູງມ້າກັບບ້ານ ເພາະມັນໃກ້ຈະມືດແລ້ວ ຄົງເດີນທາງໄປຕໍ່ບໍ່ຮອດຕົວເມືອງ. ເມື່ອມາຮອດເຮືອນ ທັງສອງໄດ້ປຶກສາກັນວ່າ ຖ້າເຮົາຟັງແຕ່ຄຳວິຈານຂອງຄົນທີ່ຜ່ານມາເຫັນ, ພວກເຮົາຄົງບໍ່ສາມາດເດີນທາງໄປເຖິງຕົວເມືອງເພື່ອຂາຍມ້າໄດ້. ດັ່ງນັ້ນ ມື້ຕໍ່ໄປເຮົາຈະບໍ່ສົນໃຈຕໍ່ຄຳຕຳໜິວິຈານຈາກຜູ້ອື່ນອີກ. ເຊົ້າມື້ຕໍ່ມາ ພໍ່ເຖົ້າ ແລະ ຫຼານຊາຍພາກັນຈູງມ້າອອກໄປອີກ, ຕັ້ງໃຈຈະໄປຂາຍໃຫ້ເສດຖີທີ່ຢູ່ໃນເມືອງ. ລະຫວ່າງທາງ ທັງສອງໄດ້ຕົກລົງກັນວ່າ ຖ້າໃຜຍ່າງເມື່ອຍໃຫ້ຂຶ້ນຂີ່ມ້າ ໂດຍຜັດປ່ຽນກັນຂີ່. ຍ່າງໄປໄລຍະໜຶ່ງ ຫຼານຊາຍຮູ້ສຶກເມື່ອຍ ຈຶ່ງໄດ້ຂໍຂຶ້ນຂີ່ມ້າກ່ອນ, ແຕ່ຍັງບໍ່ທັນໄດ້ຂຶ້ນຂີ່ ພໍດີມີຜູ້ຍິງຄົນໜຶ່ງຍ່າງຜ່ານມາ ແລະ ໄດ້ໂອ້ລົມກັນ. ຍິງຄົນນັ້ນຈຶ່ງໄດ້ຮູ້ວ່າພວກເຂົາຈະເຂົ້າໄປໃນເມືອງ, ຈຶ່ງເວົ້າຂຶ້ນວ່າ, ພໍ່ເຖົ້າ, ຫຼານຊາຍຂອງເຈົ້າຊ່າງເປັນຄົນທີ່ມີຄວາມອົດທົນດີເນາະ. ປົກກະຕິຂ້ອຍເຫັນເດັກນ້ອຍທົ່ວໄປອອກຈາກບ້ານເດີນທາງໄກແບບນີ້ ຕ້ອງໃຫ້ຂີ່ມ້າທຸກເທື່ອ ເພາະຄ້ານຍ່າງ. ແຕ່ຫຼານຂອງເຈົ້າສຳຜັດຍ່າງເອງ. ຊ່າງມີຄວາມອົດທົນທັງເກັ່ງອີກເນາະ. ກ່ອນຍ່າງຈາກໄປ, ຜູ້ຍິງຄົນນັ້ນໄດ້ເວົ້າກັບຜູ້ເປັນຫຼານວ່າ, ບັກຫຼ້າ, ຕໍ່ໄປຂໍໃຫ້ເຈົ້າມີມານະອົດທົນແບບນີ້ຕະຫຼອດໄປເດີ້. ຫຼັງຈາກຜູ້ຍິງຄົນນັ້ນຈາກໄປ, ຄຳຍ້ອງຍໍຂອງລາວເຮັດໃຫ້ຜູ້ເປັນຫຼານບໍ່ກ້າທີ່ຈະຂີ່ມ້າ. ເພາະຖ້າຂີ່ກໍຈະສະແດງວ່າຕົນເອງບໍ່ມີຄວາມອົດທົນ. ຫຼານຊາຍຈຶ່ງບອກໃຫ້ພໍ່ເຖົ້າຂຶ້ນຂີ່ມ້າ, ສ່ວນລາວເອງຈະຍ່າງ ເພື່ອສະແດງເຖິງຄວາມອົດທົນ. ພໍ່ເຖົ້າຕົກລົງຈະຂຶ້ນຂີ່ມ້າ, ແຕ່ຍັງບໍ່ທັນຂຶ້ນຂີ່ມ້າເທື່ອ, ກໍມີຜູ້ຊາຍຄົນໜຶ່ງຍ່າງຜ່ານມາ, ເຫັນທັງສອງຈຶ່ງຖາມວ່າ, ພວກເຈົ້າຈະໄປໃສ? ເມື່ອຮູ້ວ່າພວກເຂົາຈະເດີນທາງໄກເຂົ້າໄປໃນເມືອງ, ຈຶ່ງໄດ້ເວົ້າວ່າ, ພໍ່ເຖົ້າ, ຂ້ອຍບໍ່ໜ້າເຊື່ອເລີຍວ່າເຈົ້າອາຍຸຫຼາຍປານນີ້ ຈະຍ່າງມາເອງເພື່ອເດີນທາງເຂົ້າເມືອງໄດ້. ປົກກະຕິຂ້ອຍເຫັນຄົນອາຍຸສ່ຳເຈົ້າເດີນທາງໄກແບບນີ້ ຕ້ອງຂີ່ລົດຂີ່ມ້າພາມາຈຶ່ງມາ. ເຈົ້າຊ່າງແຂງແຮງແທ້ໆເນາະ. ເວົ້າແລ້ວລາວກໍຍ່າງຈາກໄປ. ຈາກນັ້ນພໍ່ເຖົ້າກໍບໍ່ກ້າຂຶ້ນຂີ່ມ້າ ແລະ ຕັດສິນໃຈວ່າຈະຍ່າງໄປເອງໃຫ້ເຖິງຕົວເມືອງ, ເພາະຖ້າຂີ່ມ້າໄປ ຄົນຈະຫາວ່າຕົນເອງບໍ່ແຂງແຮງ. ທັງສອງຄົນອົດທົນເດີນທາງຕໍ່ໄປ ແລະ ຄິດວ່າເທື່ອນີ້ຕ້ອງໄປໃຫ້ເຖິງ, ຄົງບໍ່ມີອຸປະສັກຫຍັງແລ້ວມາຂັດຂວາງພວກເຂົາ. ແຕ່ເດີນທາງໄປໄດ້ໄລຍະໜຶ່ງ ກໍໄດ້ພົບກັບຜູ້ຊາຍຄົນໜຶ່ງທີ່ເດີນທາງຜ່ານມາ. ລາວໄດ້ເຂົ້າມາໂອ້ລົມ ແລະ ຮູ້ວ່າທັງສອງຈະເດີນທາງເຂົ້າໄປໃນເມືອງ, ຈຶ່ງເວົ້າວ່າ, ພວກເຈົ້າທັງສອງຊ່າງເປັນຄົນມີຄວາມເມດຕາກະລຸນາແທ້. ຂະໜາດເດີນທາງໄກປານນີ້ ມີມ້າກໍຍັງບໍ່ຂີ່ໃຫ້ມັນລຳບາກເລີຍ. ຂ້ອຍເຫັນຜູ້ອື່ນມີມ້າແບບນີ້ເດີນທາງໄກຕ້ອງໄດ້ໃຊ້ງານ ທັງຂີ່ ທັງໃຫ້ມັນບັນທຸກເຄື່ອງໜັກນຳອີກ. ແຕ່ເບິ່ງນີ້ພວກເຈົ້າຄືຊິຮັກມັນຫຼາຍເນາະ. ຖ້າມີຄົນມາຖາມຊື້ລາຄາສູງສ່ຳໃດ ພວກເຈົ້າກໍຄົງຈະບໍ່ຂາຍມັນດອກເນາະ, ເພາະພວກເຈົ້າຮັກສັດ ແລະ ມັນກໍມີຄຸນຄ່າທາງຈິດໃຈ. ເວົ້າສຸດຄວາມ, ຊາຍຄົນດັ່ງກ່າວກໍຍ່າງຈາກໄປ. ຫຼັງຈາກນັ້ນທັງສອງກໍປຶກສາກັນວ່າ ຄົງເອົາມ້າໄປຂາຍໃນເມືອງບໍ່ໄດ້ແລ້ວ, ເພາະຖ້າເອົາໄປຂາຍ ຄົນກໍຈະຫາວ່າພວກເຮົາບໍ່ມີຄວາມເມດຕາຕໍ່ສັດ. ທັງສອງຈຶ່ງພາກັນກັບບ້ານ ແລະ ກໍບໍ່ໄດ້ເອົາມ້າອອກໄປຂາຍອີກເລີຍ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຖ້າເຮົາຟັງແຕ່ຄຳວິຈານ, ເຮົາກໍຈະບໍ່ກ້າເຮັດໃນສິ່ງທີ່ເຮົາຕ້ອງການຈະເຮັດ ແລະ ກໍຈະໄປບໍ່ເຖິງຄວາມສຳເລັດ. ແຕ່ຖ້າຟັງແຕ່ຄຳຍ້ອງຍໍ, ແມ່ນວ່າຈະເຮັດໃຫ້ເຮົາຮູ້ສຶກດີ, ແຕ່ມັນກໍມີໂທດເຊັ່ນກັນ. ຫາກເຮົາໄປຍຶດຕິດ ກໍຈະເຮັດໃຫ້ເຮົາບໍ່ກ້າເຮັດຫຍັງແບບໃໝ່, ເພາະເຮົາຢາກໃຫ້ຄົນເບິ່ງເຮົາແຕ່ດ້ານດີໆ, ຢ້ານສູນເສຍຄຳຍ້ອງຍໍນັ້ນໄປ. ທັງຄຳວິຈານ ແລະ ຄຳຍ້ອງຍໍມີທັງສ່ວນດີ ແລະ ສ່ວນເສຍ. ອັນໃດດີເຮົາກໍເກັບໄວ້, ອັນໃດບໍ່ດີເຮົາກໍຖິ້ມໄປ. ຄຳເຫຼົ່ານັ້ນເກີດຈາກສະຖານະການທີ່ຄົນຜ່ານມາເຫັນ ແລະ ຕັດສິນຈາກສິ່ງທີ່ເປັນໃນຕອນນັ້ນ, ໂດຍເຂົາບໍ່ຮູ້ວ່າເຮົາພົບຫຍັງມາແດ່, ເຮັດຫຍັງມາແດ່ ກ່ອນຈະມາເຖິງຈຸດນີ້. ຫຼາຍຄົນມັກຈະຕັດສິນທັນທີຈາກສິ່ງທີ່ເຫັນຢູ່ຕໍ່ໜ້າ, ໂດຍບໍ່ຮູ້ທາດແທ້ຄວາມເປັນມາທີ່ແທ້ຈິງ. ຖ້າເຮົາຟັງແຕ່ຄຳຄົນອື່ນ, ເຮົາກໍບໍ່ຕ່າງຫຍັງກັບຫຸ່ນທີ່ພວກເຂົາຈະບັງຄັບໃຫ້ໄປທິດທາງໃດກໍໄດ້. ເຮົາຈະໄປບໍ່ເຖິງເປົ້າໝາຍທີ່ເຮົາຢາກໄປ. ຄຳວິຈານອາດເຮັດໃຫ້ເຮົາບໍ່ມັກ, ແຕ່ມັນກໍເຮັດໃຫ້ເຮົາເຫັນຈຸດບົກຜ່ອງ. ຄຳຍ້ອງຍໍອາດຊີ້ໃຫ້ເຫັນຈຸດດີ, ແຕ່ມັນກໍເຮັດໃຫ້ຄົນຫຼົງຕົວເອງໄດ້ເຊັ່ນດຽວກັນ. ດັ່ງນັ້ນ, ຈົ່ງເຊື່ອໝັ້ນໃນຕົວເອງ ແລະ ເປັນໂຕຂອງຕົວເອງເຂົ້າໄວ້. ຢ່າຖິ້ມຄວາມຝັນໄວ້ກັບຄຳທີ່ຄົນອື່ນນິຍາມໃຫ້ໂຕເຮົາ. ຢ່າໃຫ້ນ້ຳລາຍລາຄາຖືກມາດູຖູກຄວາມຝັນລາຄາແພງ. ແລະ ນີ້ຄືລາຍການ ມັນຢູ່ທີ່ໃຈ. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ.